ໃນວັນທີ 7 ກັນຍາ 2019 ນີ້, ທ່ານ ພົນໂທ ສຸວອນ ເລືອງບຸນມີ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ນຳພາຄະນະກູ້ໄພພິບັດນ້ຳຖ້ວມກອງທັບ ແລະ ສື່ມວນຊົນຂີ່ຍົນເຮລິຄອບເຕີ ບິນກວດຕິດຕາມສະພາບນ້ຳຖ້ວມ ແລະ ຄວາມເສຍຫາຍຈາກນ້ຳຖ້ວມຢູ່ຫຼາຍເຂດ ເປັນຕົ້ນຢູ່ນະຄອນປາກເຊ, ເມືອງຊະນະສົມບູນ, ເມືອງຈຳປາສັກ, ເມືອງໂພນທອງ ແຂວງຈຳປາສັກ ແລະ ເມືອງຄົງເຊໂດນ ກັບເມືອງວາປີ ແຂວງສາລະວັນ. ເລີ່ມແຕ່ຫົວທີນ້ຳຂຶ້ນຫັ້ນ ວຽກທຳອິດແມ່ນພວກເຮົາເກັບກຳສະພາບຈາກສີ່ແຂວງ, ໃນນັ້ນສຸມໃສ່ແຂວງຈຳປາສັກ ແລະ ສາລະວັນ ແລະກະຈາກນັ້ນກະໄດ້ຈັດຕັ້ງກຳລັງລົງຊ່ວຍປະຊາຊົນ ເພື່ອຂົນຍ້າຍເຄື່ອງຂອງ, ຂົນຍ້າຍຄົນຫັ້ນແຫຼະ ອອກຈາກບ້ານເຮືອນຂອງເຂົາເຈົ້າໄປຢູ່ບ່ອນປອດໄພ. ຈາກນັ້ນມາຮອດວັນທີ 5 ນີ້ ເຫັນວ່າສະພາບນ້ຳນີ້ຍັງຂຶ້ນຢູ່. ຊັ້ນຫັ້ນ ໃນເວລານີ້ພົບຄວາມຫຍຸ້ງຍາກຫຼາຍ. ພວກເຮົາໄດ້ໃຊ້ເຮືອ, ໃຊ້ລົດ ເຂົ້າໄປກອບກູ້ເອົາປະຊາຊົນຢູ່ແຕ່ລະຈຸດທີ່ຍັງຄ້າງຫັ້ນ. ມາຮອດມື້ນີ້ ພວກເຮົາກໍຍັງສືບຕໍ່ຢູ່, ສືບຕໍ່ ໂດຍສະເພາະແມ່ນປະຊາຊົນທີ່ຍັງຄ້າງຢູ່ຈຸດທີ່ເຮືອບໍ່ສາມາດເຂົ້າໄດ້ ແມ່ນເອົາເຄື່ອງບິນໄປຊ່ວຍກອບກູ້ ແລະ ຢ່ອນອາຫານໃຫ້ແກ່ປະຊາຊົນ. ຈະມັນເປັນບໍລິເວນກວ້າງ, ສະນັ້ນການເກັບກຳສະພາບຫັ້ນ ມັນຈະພົບຄວາມຫຍຸ້ງຍາກໜ້ອຍໜຶ່ງ. ເພາະວ່າຕົວຢ່າງຄືວ່າປະຊາຊົນຍັງຄ້າງດຽວນີ້ ພວກເຮົາບໍ່ຮູ້ວ່າຄ້າງຢູ່ໃສ, ຄ້າງຢູ່ຈຸດໃດແດ່. ພວກເຮົາບໍ່ທັນເກັບກຳໄດ້ໝົດ. ໝາຍວ່າກຳລັງພວກເຮົາເຂົ້າໄປບ່ອນໃດ ພົບຢູ່ບ່ອນໃດ ແມ່ນພວກເຮົາເອົາຢູ່ບ່ອນນັ້ນມາ. ໂຕນີ້ນີ້ມັນຍາກບ່ອນວ່າມັນກວ້າງ ຫຼາຍໆບ້ານ, ມາເຖິງປັດຈຸບັນກໍຍັງພົບຄວາມຫຍຸ້ງຍາກຢູ່. ຈະສືບຕໍ່ ອັນທີໜຶ່ງລະ ສົມທົບກັບອຳນາດການປົກຄອງ ບັນເທົາຄວາມຫຍຸ້ງຍາກໃຫ້ແກ່ປະຊາຊົນນີ້ ເປັນຕົ້ນແມ່ນບ່ອນທີ່ເຮືອເຂົ້າບໍ່ເຖິງ ແລະ ປະຊາຊົນນີ້ພົບຄວາມຍາກດ້ານສະບຽງອາຫານ. ປັດຈຸບັນນີ້ແມ່ນພວກເຮົາຊິແກ້ໂຕນີ້ກ່ອນ. ຈາກນັ້ນແມ່ນຈະສືບຕໍ່ໃຊ້ເຮືອນ້ອຍ ແລະ ເຂົ້າຊອກຄົ້ນຢູ່ແຕ່ລະຈຸດ ແຕ່ລະຈຸດທີ່ມີຄວາມສົງໄສ ແລະ ບ່ອນທີ່ອຳນາດການປົກຄອງແຈ້ງມາວ່າ ໂອ້ ຢູ່ນີ້ມີປະຊາຊົນຍັງຄ້າງ, ພວກເຮົາຈະສືບຕໍ່ເຮັດນັ້ນ. ສະພາບນ້ຳນີ້ມັນລົງ ແລ້ວກໍຈະສືບຕໍ່ໃຫ້ພາກສ່ວນວິຊາສະເພາະ ເປັນຕົ້ນແມ່ນເສນາຮັກ ເປັນພາກສ່ວນແພດໝໍເນາະ ຕິດພັນກັບພາກສ່ວນກ່ຽວຂ້ອງຂອງອຳນາດການປົກຄອງ ເຝົ້າລະວັງພະຍາດທີ່ຈະລະບາດ ແລະ ຊ່ວຍປະຊາຊົນປຸກສ້າງທີ່ຢູ່ອາໄສຊົ່ວຄາວ ເພື່ອໃຫ້ເຂົາເຈົ້າມີຄວາມສະດວກໃນເບື້ອງຕົ້ນ ໃນການຜ່ານຜ່າຄວາມຫຍຸ້ງຍາກໃນເບື້ອງຕົ້ນນີ້. ກອງກຳລັງກູ້ໄພນ້ຳຖ້ວມດັ່ງກ່າວ ຈະສືບຕໍ່ໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໄປຢູ່ບ່ອນປອດໄພ ແລະ ໄດ້ກຽມພ້ອມກ້ອນກຳລັງເພື່ອຮອງຮັບກໍລະນີສຸກເສີນທີ່ອາດຈະເກີດຂຶ້ນ.